ຮາຍ ສະບາຍດີ ສະບາຍດີເອັຟຊີທຸກຄົນເດີ ເຂົ້າມາພົບກັນຄືເກົ່າເນາະ. ມື້ນີ້ມາມົນປ່າມົນພູຫາໜໍ່ໄມ້ ແຖວນີ້ຫັ້ນມີອັນໜໍ່ໄມ້ກັບມີຜັກຫຼາຍ ຜັກຕຳຍິງ ອັນນາງສີເພິ່ນຢູ່ໃນພຸ້ນນະ ຊາວຫຼວງພະບາງ ໄປລຸເກັບຜັກອີມາເຮັດອັນມ້ຽງ ເພິ່ນວ່າກິນມ້ຽງເນາະ. ຈະໃຫ້ທຸກຄົນເບິ່ງ ທຸກຄົນຮູ້ຈັກຜັກອັນນີ້ບໍ່? ບໍ່ຮູ້ເອີ້ນຜັກຫຍັງ ແຕ່ວ່າກິນໄດ້ເນາະ ກິນແຊບອີກ ຜັກອັນນີ້ນະ ເອົາໄປເຮັດແກງ ຫຼືວ່າເຮັດຊຸບຜັກກະແຊບ. ຮະ ແຕ່ງໜ້າແລ້ວ ແລ້ວກະມາມົນປ່າ ງ່າຍປັກໆຢູ່ເລີຍ ໄດ້ຫຼາຍເນາະ. ອັນຜູ້ໃດໄປເຂົ້າໄປຫ້ອງ ເຂົ້າໄປປ່າເລິກແທ້ ບໍ່ຢ້ານເດີ. ໄປເກັບອີ່ຫຍັງແດ່ຫັ້ນ? ເອົາອະໄລບ້າງເຈ້? ເອົາໜໍ່ວະ ໂອ້ ຜັກອັນນີ້ນະ ຫຼາຍແທ້ຫຼາຍວ່າ ຜັກອັນບ້ານເຮົາເອີ້ນຜັກອີເລີດ ບ້ານທຸກຄົນເອີ້ນຜັກອີ່ຫຍັງນີ້? ເອົາໄປໃສ່ແກງແຊບໆ ໄປແກງໃສ່ກັບຕຳ. ເຂົ້າແມ່ ດຽວນີ້ອັນຫຼານສາວເກດມານີ ອັນເພິ່ນກັບມາແລ້ວ. ມື້ວານມື້ກ່ອນນີ້ເພິ່ນໄປອັນບ່ອນເກົ່າ ໄປເອົາເງິນເດືອນເຮັດວຽກເກົ່ານະ ແຕ່ວ່າກັບມາຕົວເປົ່າບໍ່ໄດ້ຊ້ຳ ເພາະວ່າອັນເຮັດວຽກ 20 ປາຍມື້ຍັງບໍ່ທັນຮອດເດືອນເທື່ອ ແລ້ວກະເພິ່ນຊື້ໂທລະສັບໃຫ້ກ່ອນແລ້ວ ແລ້ວເພິ່ນກໍເລີຍຕັດເອົາເລີຍ ແລ້ວກໍບໍ່ໄດ້ເຮັດບ່ອນເກົ່າແລ້ວ ເນື່ອງຈາກວ່າມັນຫຍັງເກາະ ອາຍຸບໍ່ຮອດແດ່ ແລ້ວກະເຮັດວຽກກໍຢູ່ໄກເດ້ເນາະ. ແປພາສາແບບບໍ່ເກັ່ງ ແປພາສາບໍ່ເກັ່ງ. ອັນແມ່ນເກາະ ຢູ່ພູຢູ່ຜາມັນໄກຈາກບ້ານເຮົາແດ່ຫັ້ນນະ ກໍເລີຍວ່າບໍ່ຢາກເຮັດ ກັບມາຢູ່ນຳອັນເອື້ອຍນີ້ຄືເກົ່າ ວ່າຊິເຮັດຊ່ອງໃຫ້ເພິ່ນ ຊ່ອງຢູທູບນະ ເພິ່ນຮຽນເຮັດຖ່າຍຄລິບຖ່າຍຫຍັງ ແຕ່ວ່າດຽວນີ້ຫັ້ນກໍຍັງຂີ້ອາຍຢູ່ ແມ່ນບໍ່? ແມ່ນ. ຈະໄດ້ຮຽນເວົ້າຮຽນຫຍັງ ກ່ອນຊິໄດ້ຄລິບໜຶ່ງນີ້ ຄັດສອງສາມເທື່ອ. ອັນນີ້ກໍຄືກັນ ຊ່ວງແລກໆຫັ້ນນະ ກ່ອນຊິໄດ້ຄລິບໜຶ່ງນີ້ ໂອ້ຍ ເບິດມື້ ອາຍກ້ອງ ກ່ອນຈະເຂົ້າກ້ອງໄດ້ນີ້ບໍ່ແມ່ນງ່າຍ ເພາະເປັນຄົນບໍ່ມັກປາກແດ່. ແຕ່ວ່າດຽວນີ້ກໍດີຂຶ້ນຫຼາຍແລ້ວ ເພາະວ່າຝຶກເຮັດໃນສິ່ງທີ່ຕົວເອງມັນທ້າທາຍເນາະ ແລ້ວກໍມັກເຮັດແດ່ ແລ້ວກໍໄດ້. ຕໍ່ໄປກໍໄດ້ຝາກຊ່ອງຢູທູບເກດມານີໃຫ້ທຸກຄົນໄດ້ຕິດຕາມເດີ. ຕິດຕາມແດ່ເດີ. ເວົ້າຮອດໃສລະ ລືມແລ້ວເມື່ອກີ້ນະ. ເວົ້າຮອດເລື່ອງອັນຫຼານເພິ່ນຢາກໄປເຮັດວຽກຜູ້ດຽວເນາະ. ເພິ່ນໄປບ່ອນເຮັດວຽກເກົ່າຫັ້ນ ເຮັດນຳອ້າຍເພິ່ນ ເຮັດກ່ຽວກັບພຸ້ນ ຢູ່ພູຢູ່ປ່າເນາະ ກ່ຽວກັບແຮ່ ກ່ຽວກັບຊາຍນີ້ແຫຼະ. ແມ່ນ. ແຕ່ວ່າມັນບໍ່ຕອບໂຈດປານໃດ ເນື່ອງຈາກວ່າເກດມານີຫັ້ນອາຍຸກໍຍັງນ້ອຍ ຫາກໍ 15 ປີ ແລ້ວກໍລະດັບການສຶກສາກໍບໍ່ສູງ ຮຽນຈົບແຕ່ ປ.5 ຊິໄປເຮັດວຽກແບບນັ້ນກໍບໍ່ໄດ້. ແລ້ວບັດນີ້ເປັນຜູ້ຍິງແດ່ ມັນກໍຍາກແດ່ຫັ້ນແຫຼະ ບໍ່ໄດ້ມີຄວາມຮູ້ສູງຫັ້ນນະ ຊິເຮັດວຽກຫຍັງກໍຍາກ ແລ້ວກໍອາຍຸກໍຍັງນ້ອຍແດ່. ແລ້ວເປັນຫຍັງອັນນີນາຫັ້ນຈຶ່ງເລືອກທີ່ມາເຮັດຊ່ອງຢູທູບນະ? ເນື່ອງຈາກວ່າມັນກໍເປັນອິດສະຫຼະແດ່ ແລ້ວກໍມັນສາມາດແບບມີລາຍໄດ້ທາງນີ້ນີ້ຫັ້ນແດ່. ແລ້ວກໍຍົກຕົວຢ່າງວ່າແຕ່ກ່ອນຫັ້ນນະເນາະ ນີນາໄປເຮັດວຽກຢູ່ ເປັນວຽກປະຈຳ ແຕ່ໃນກໍລະນີແບບນີ້ ແມ່ເປັນແບບນີ້ຫັ້ນນະ ກໍຈົນໄດ້ລາອອກວຽກເພື່ອມາດູແລຮັກສາແມ່ ຈົນຫາຍດີ ແຕ່ກໍບໍ່ຮູ້ວ່າຍາມໃດຊິດີເນາະ ຈຶ່ງວ່າໄດ້ອອກວຽກ ຈຶ່ງຫັນມາເຮັດທາງນີ້ພຸ້ນນະ. ມັນກໍອິດສະຫຼະຂອງເຮົາ ແລ້ວກໍສາມາດໄດ້ຢູ່ນຳຄອບນຳຄົວແດ່ຫັ້ນນະ. ແລ້ວບັດນີ້ຫຼານ ເລື່ອງຫຼານແທ້ນີ້ນະ ກໍເປັນຫ່ວງ ຍ້ອນວ່າບໍ່ມີອັນການສຶກສາສູງ ແລ້ວກໍເປັນຜູ້ຍິງແດ່ ໄປເຮັດວຽກໃສກໍຍາກ. ຢ່າງເຊັ່ນໄປເຮັດວຽກບ່ອນເກົ່າເມື່ອກີ້ນະ ທີແລກວ່າເງິນເດືອນຫັ້ນ 7 ລ້ານ ແຕ່ຊື້ໂທລະສັບໃຫ້ນີ້ 3 ລ້ານປາຍ 4 ລ້ານ ແຕ່ຕັດເອົາເງິນເດືອນໝົດເລີຍ. ເຂົາເຈົ້າກໍລັງແກແດ່ຫັ້ນແຫຼະ ແຕ່ກໍຈຳເປັນຫັ້ນແຫຼະ. ບັດນີ້ຊິໄປເຮັດວຽກບ່ອນອື່ນ ມັນກໍເຮັດບໍ່ໄດ້ເດ ຊິຊອກເຮັດວຽກບ່ອນດີໆຫັ້ນນະ ມັນກໍເຮັດບໍ່ໄດ້ເນາະ ເນື່ອງຈາກວ່າເຮົາບໍ່ມີວຸດ. ຄັນເອົາບ່ອນສູງແດ່ພຸ້ນ ກໍຄິດຢາກໄປໄທໄປຫຍັງເນາະ ໄປເຮັດວຽກ ແຕ່ກໍໄປບໍ່ໄດ້ ກໍມີແຕ່ໄດ້ເຮັດຢູ່ລາວນີ້ແຫຼະ. ແລ້ວກໍຊິຫາເພິ່ນມາເຮັດຊ່ອງທາງນີ້ ເພື່ອຮຽນຮູ້ໄປ ຫາປະສົບການຊີວິດ ໃຫ້ອັນຮູ້ວິທີການດຳລົງຊີວິດອີ່ຫຍັງຕ່າງໆເນາະ ຢູ່ໃນເມືອງເນາະ ມັນຕ້ອງໄດ້ສູ້ໄດ້ຊົນ. ແລ້ວກໍຢູ່ທາງນີ້ກໍຄືວ່າມັນອິດສະຫຼະແດ່ຫັ້ນນະ ກໍໄດ້ບອກໄດ້ສອນເພິ່ນໄປ. ກໍເຄີຍໄປສະໝັກວຽກຫຼາຍບ່ອນແຫຼະ ແຕ່ມັນກໍບໍ່ຕອບໂຈດເນາະ ເງິນເດືອນຕ່ຳແດ່ ແລ້ວກໍວຽກມັນກໍໜັກເກີນໄປແດ່ຫັ້ນນະ. ແມ່ນ. ແຕ່ຫັນມາເຮັດທາງນີ້ເອົາ. ສູງສຸດກໍ 3 ລ້ານ 5 ແລ້ວກໍປະມານ 4 ລ້ານແຫຼະ ເຮັດວຽກນຳຄົນລາວ. ສະໝັກແຕ່ລະບ່ອນກໍ 2-3 ລ້ານ ແລ້ວກໍເຮົາກິນຢູ່ເອງ ເຊົ່າຫ້ອງເອງ ແລ້ວກໍເອົາລົດໄປວຽກເອງ ມັນໄກ ແລ້ວກໍມັນບໍ່ຄຸ້ມເນາະ. ຂອງຢູ່ຂອງກິນກໍແພງ ໃຊ້ຊີວິດຢູ່ໃນເມືອງນີ້ ໂອ້ ຄ່າຄອງຊີບສູງ ບໍ່ດີ້ນບໍ່ຮົນນີ້ບໍ່ໄດ້ອີ່ຫຼີ. ແຈ່ວຄືຫອມແທ້. ມື້ນີ້ມີມະຂາມ ໂອ້ຍ ໄປລ້າງມືກ່ອນ ລືມລ້າງມື. ມາເດີ ກິນສົ້ມ. ຊິ ເຮີ້ຍ ຖາມແດ່ ໂຕເປັນຄົນທີ່ເວົ້າແບບສາມາດເວົ້າໄດ້ຫຼາຍ ຍາວໆ ມີເນື້ອຫາໄດ້ບໍ່? ໂອ້ ຂ້ອຍແຮງຮ້າຍ ເວົ້າບໍ່ເປັນ. ເວົ້າບໍ່ເປັນຫວາ? ທີ່ແບບເວົ້າຫຍັງແລ້ວແບບມັນມີເນື້ອຫາສຸດໆ ໄປເປັນ 2-3 ນາທີນະ ເວົ້າບໍ່ໄດ້. ເວົ້າບໍ່ເປັນ. 2-3 ນາທີ. ລືມເນາະ ເວົ້າໄປແລ້ວກໍລືມ. ເຂົາບອກເມື່ອກີ້ແລ້ວກໍລືມແລ້ວ. ເອົາຊິ ຮຽນຈົບອັນແມ່ນຫຍັງເກາະ? ຈົບຮອດ ມ.5. ເປັນ ມ.5. ເປັນ ບໍ່ສາມາດ ໜັງສືບໍ່ຮຽນ. ດຽວກໍຍັງສູງກວ່າເຮົາ ເຮົາຈົບແຕ່ ປ.5 ມ.5 ຫຼື ປ.5? ມ.5 ຢູ່ໄດ້. ເພິ່ນໄປເຮັດວຽກອັນມື້ໃດ? ເຮັດແລ້ວແຕ່ອາລົມ ຢາກໄປມື້ໃດມັນກໍໄປ. ມັນຄືເຂົາເອີ້ນແລ້ວກໍໄປ. ແມ່ນບໍ່? ວຽກມັນເຮັດພາດທາມ ພາດທາມກໍແບບບໍ່ໄດ້ເຮັດວຽກປະຈຳນະເນາະ. ເຮົາບໍ່ເຮັດກໍບໍ່ໄດ້ ເຮັດກໍໄດ້. ແຕ່ວ່າອາຊີບອື່ນນີ້ຈະເຮັດພາດທາມມັນກໍຍາກເນາະ. ແລ້ວອາຊີບນີ້ ຄືເຮົາເຮັດວຽກຢູ່ຮ້ານອາຫານນີ້ ເຮົາຈະໄປພາດທາມບໍ່ໄດ້ ເຮັດປະຈຳ. ຊິປ່ຽນອາຊີບມາເປີດຮ້ານຂາຍໝ້ຽງ ໃຜມາອຸດໜູນແດ່? ຄັບປຽງຂອງຄືສູງ ອາຍເດ້. ແຕ່ງໜ້າແລ້ວໄປມ່ວນປ່າ ແປງໄດ້ໝົດ. ໃບອັນນີ້ອອກສົ້ມໆເນາະ ໃບອາໂວຄາໂດອະ ແຊບໄດ໋ທຸກຄົນ. ອັນນີ້ມັນຫຍັງ? ອັນນີ້ໝາກກ້ວຍ ໝາກກ້ວຍນ້ອຍ. ອັນນີ້ແມ່ນຂອງໂປດຂອງເຮົາເນາະທຸກຄົນເນາະ. ຢູ່ໃນນີ້ຫັ້ນນະ ມີອັນຫົວສີໄຄ ຫົວຂີງ ຫົວຂ່າ ມີອັນໝາກຖົ່ວດິນ ແລ້ວກໍມີອັນເກືອແປ້ງນົວ ປາແດກ ຈົບ. ຊິມາເວົ້າອັນອາຊີບແລກກັບເງິນເດືອນກ້ອນແລກຂອງຕົວຂ້າພະເຈົ້າເອງ. ອາຊີບແລກໆຫັ້ນນະ ໄປເຮັດວຽກຢູ່ເຂື່ອນນ້ຳຂອງ ຢູ່ໄຊຍະບູລີ ຕອນອາຍຸ 14 ປີ. ເຮັດວຽກມັດເຫຼັກກັບຫຼໍ່ປູນ ເຮັດນຳອ້າຍກັບພໍ່. ເງິນເດືອນຕອນນັ້ນແທ້ ເຂົາເຈົ້າເວົ້າວ່າລ້ານຫ້າ ແຕ່ວ່າເງິນເດືອນອອກມາບໍ່ເຫັນສົນ ເພາະວ່າອັນພໍ່ກັບແມ່ເອົາໄປກ່ອນແລ້ວ ໄດ້ແຕ່ 200,000 ເງິນເດືອນທຸກເດືອນນັ້ນແຫຼະ. ເພາະວ່າຊ່ວງນັ້ນກໍຄອບຄົວກໍລຳບາກແຮງ ແລ້ວກໍຕິດໜີ້ແດ່ເນາະ ໄປຫາເງິນໃຊ້ໜີ້ໃຫ້ພໍ່ໃຫ້ແມ່. ແລ້ວກໍຜ່ານມາເຮັດຢູ່ຫັ້ນໄດ້ປີປາຍ ຫຼັງຈາກຫັ້ນແລ້ວກໍເຮັດວຽກຢູ່ຮ້ານອາຫານຢູ່ໄຊຍະ ຮ້ານອາຫານທົ່ວໄປ ຮ້ານຕາມສັ່ງນີ້ແຫຼະ ນັ້ນໄດ້ເງິນເດືອນ 200,000 ກີບ. ເຮັດວຽກມາປາດໂທ້ ນອນນະຕີ 1 ແລ້ວກໍຕື່ນຂຶ້ນມາຕີ 4 ຕີ 5 ລຸກມາເຮັດ ເຮັດຢູ່ຫັ້ນກໍປະມານ 4-5 ເດືອນ ແລ້ວບາງຄັ້ງເຂົາເຈົ້າບໍ່ຈ່າຍເງິນເດືອນ ແລ້ວກໍອອກ ແລ້ວກໍໄປຢູ່ໃສອີກ ຫຼາຍບ່ອນ ຄືໄດ້ແຕ່ວ່າມາຢູ່ວຽງນີ້ຕອນປະມານອາຍຸ 17 ປີ ປີ 2017 ນີ້ແຫຼະ ມາຢູ່ວຽງບໍ່ຮອດ 2-3 ເດືອນ ອີ່ແມ່ກໍປະສົບອຸບັດຕິເຫດຄັ້ງທຳອິດ ມາເຂົ້າໂຮງໝໍເດືອນປາຍ ແລ້ວກໍອອກ ແລ້ວກໍກັບມາຢູ່ວຽງຮອດປັດຈຸບັນນີ້ ອັນນີ້ກໍເທື່ອທີສອງ ອຸບັດຕິເຫດເພິ່ນ ຄືເດ້ ເງິນເດືອນກ້ອນແລກເຂົາເດີ ລ້ານປາຍນິດໆ ເປັນ ແສນໜຶ່ງດຳນາ ໄປດຳນາຈ້າງເຂົາ ບາງເທື່ອກໍ 50,000 25 ກໍດີໃຈແລ້ວ. ຢູ່ບ້ານແມ່ນບໍ່? ຖືວ່າຫຼາຍແລ້ວ ປະມານ 25,000 ນະ. ແມ່ນໆ ຢູ່ບ້ານເຂົາເຈົ້າຮັບຈ້າງດຳນາ ຈ້າງປູກເຂົ້າເນາະ. ແລ້ວກໍໄປດຳນາ ແລ້ວກໍກ່ຽວເຂົ້ານະ. ໂຄດທຸກເລີຍ ແຕ່ກີ້ເອົານ້ອງບໍ່ລອດ ພໍ່ກະເຕະລົງແຫວຢູ່ ເຕະລົງແຫວ ບ້າຕາຍ ເອົານ້ອງບໍ່ລອດ. ນ້ອງຫຼາຍນັ້ນກໍໄດ້. ຄອບຄົວທັງໝົດມີຈັກຄົນ? ເກັບມາໃນຄອບຄົວລະ ອາດຈະຄົບໝົດທຸກຄົນ ປະມານ 30 ຄົນນີ້ແຫຼະ. ໂອ້ໂຫ ແຕ່ກໍເບິ່ງຊື່ພໍ່ ລູກອັນ ອ້າຍນ້ອງດຽວກັນນະ ພໍ່ແມ່ຫຼານທັງໝົດຈັກຄົນເນາະ? 10 ປາຍ ຕາຍສອງ ກໍເຫຼືອແຕ່ເກົ້າຄົນ. ເຫຼືອແຕ່ເກົ້າຄົນເນາະ. ຫຼາຍຂະໜາດ ຫຼາຍອ້າຍນ້ອງ ໄດ້ຈົນບໍ່ຈື່ ແລ້ວກໍສ້າງຄອບຄົວແລ້ວ. ແຕ່ດຽວນີ້ກໍຍັງຢູ່ເຮືອນຫຼັງດຽວກັນ. ຢູ່ໝົດທຸກຄົນເລີຍ. ປ້າ 10 ປາຍຄົນນະ. ແບບນັ້ນແຫຼະ ເຂົາຈັ່ງບໍ່ຢາກຢູ່ບ້ານ ວ່າແບບຄົນມັນຫຼາຍແລ້ວ ເຮືອນກະແບບມີເຮືອນກະກັນ. ແລ້ວບັດນີ້ຫຼານອີກເນາະ ຫຼານຈັກຄົນ ແມ່ເອົາຫຼານເທົ່າໃດ? ສາມຄົນ. ຫຼານສາມຄົນ ຄືວ່າລູກຫຼາຍແທ້. ຄລິບນີ້ກໍພໍກັນເທົ່ານີ້ເດີທຸກຄົນເດີ ເອົາໄວ້ເຈີກັນຄລິບຕໍ່ໄປເນາະ. ຂອບໃຈທຸກຄົນເດີ. ບາຍບາຍ ບາຍບາຍ.